ວິທີແກ້ໄຂຫົວຍໍຫົວຍົນແບບນີ້ເນາະທຸກຄົນ. ຢາກມີຫົວສິ້ນທີ່ລຽບງາມເນາະ ອັນແຖວນີ້ທຸກຄົນ ບໍ່ຍໍບໍ່ຍົນ ຫຼືວ່າບໍ່ຫົດເຂົ້າເນາະ ໃນນີ້ເວລາກໍມາເບິ່ງຄລິບນີ້ກັນເລີຍ ເພາະວ່າເປັນສ່ວນໜຶ່ງທີ່ສຳຄັນທີ່ສຸດເນາະ ທີ່ແບບວ່າຈະມັດໃຈລູກຄ້າໄດ້ ກໍຄືເວລານຸ່ງຫົວສິ້ນກໍຕ້ອງປຽກທຸກຄົນ ຕ້ອງບໍ່ງໍ ຕ້ອງບໍ່ປຸ້ງ ຕ້ອງລຽບເນາະ ຕ້ອງລຽບງາມ ຕ້ອງເຂົ້າແອວ. ມາເບິ່ງກັນເລີຍຈ້າ ສ້າງປີ 2024 ເນາະທຸກຄົນ ຕ້ອງຮູ້ເຄັດລັບດີໆເນາະ ຖ້າຢາກຫຍິບເຄື່ອງເປັນ ຫຍິບເປັນແບບມືອາຊີບ ແບບງາມ ແບບງ່າຍ ແບບໄວ ແບບເປະ ມາຕິດຕາມແມ່ໜູຈ້າ. ອັນນີ້ນຸ່ງເບື້ອງຂວາຫາຊ້າຍທຸກຄົນ ເຮົາຈະກໍມາແບບຊີ້ເນາະ. ຫຼັງຈາກທີ່ເຮົາໃສ່ຂໍໃຫຍ່ເນາະ ເຮົາຈະໃສ່ຂໍໃຫຍ່ແລ້ວລຽບຮ້ອຍແບບຊີ້ ໃຫ້ມັນຢູ່ກາງໆ ແລ້ວກໍໃຫ້ມັນພຽງກັນເນາະ. ແລ້ວກໍໂຕນີ້ຈະເປັນຂໍໂຕຊື່ທຸກຄົນ ໂຕຊື່ເນາະ ເຮົາກໍຈະເກາະກັນປຶບນີ້. ຂັ້ນຕອນສຳຄັນເດີ ຫົວຍຸ້ມ ຫົວຍໍ ຫົວຍົນເນາະ ຫົວບໍ່ລຽບງາມ. ນອກຈາກແບບວ່າເຮົາໃສ່ຫົວງາມແລ້ວ ນຸ່ງບໍ່ງາມກໍຂຶ້ນກັບການໃສ່ຂໍຄືກັນເນາະ ການໃສ່ຂໍນ້ອຍ ຄືເຮົາຈະເກາະແບບຊີ້ທຸກຄົນ ທາງຫຼັງບໍ່ກ່ຽວເນາະ ໂຕນີ້ຈະເປັນທາງຫຼັງ ແລ້ວເຮົາຈະດຶງມາແບບພຽງໆແບບຊີ້ທຸກຄົນ ພຽງໆແບບຊີ້ເລີຍ ແລ້ວມັນຈະເປັນແບບນີ້ເນາະ ໂຕນີ້ຈະເປັນທາງກາງ ຈະເປັນທາງໃນ ໂຕນີ້ຈະເປັນໜ້າທ້ອງເນາະ ໃບໜ້າທ້ອງ ໃບທາງນອກເຮົາ ເຮົາຈະມີວິທີການຂີດແບບນີ້. ປົກກະຕິຄົນສ່ວນຫຼາຍແມ່ນຈະຂີດຊື່ລົງໄປເລີຍແບບຊີ້ເນາະທຸກຄົນ ນີ້ເຫັນບໍ່? ຈະຂີດຊື່ລົງໄປເລີຍແບບຊີ້ ຄືສຸດໂຕນີ້ເນາະ ແລ້ວກໍຂີດຊື່ລົງໄປເລີຍ. ອັນນັ້ນຜູ້ໃດທີ່ເຮັດຢູ່ຄືຜິດທີ່ສຸດເດີທຸກຄົນເດີ ຜິດທີ່ສຸດ ເພາະວ່າຖ້າໃສ່ແບບນີ້ເນາະ ຫົວສິ້ນຈະຍໍ ຫົວສິ້ນຈະຍົນເນາະ ຫົວສິ້ນຈະບໍ່ລຽບງາມທັນທີ. ຖ້າຢາກໃຫ້ຫົວສິ້ນລຽບງາມ ລຽບງາມ ເຮົາຈະຫຍັບຂີດມາອີກຈັກໜ້ອຍ ເຫັນບໍ່? ໂຕນີ້ບ່ອນພັບ ຫຍັບຂີດມາອີກຈັກໜ້ອຍປະມານສາມຂີດເດີທຸກຄົນເດີ. ຫຍັບມາຂີດຈັກໜ້ອຍປະມານສາມຂີດເນາະ ສາມຂີດອັນນີ້ ສາມຂີດຕົວເລກອັນນີ້ເນາະ ລອງເບິ່ງກັນໄດ້ ລອງເບິ່ງກັນໄດ້ເດີ ບໍ່ໃຫ້ພຽງກັນ. ນີ້ຄືໂຕນີ້ພຽງກັນ ນີ້ຖືວ່າຜິດເນາະ ເຮົາຈະເອົາໂຕນີ້. ແລ້ວບັດນີ້ເຮົາກໍຈະແປະ ເວລາແປະຂໍເນາະ ໂຕນີ້ເປັນໂຕທາງນອກ ໂຕໜ້າທ້ອງຂອງເຮົາ ເພາະວ່າຢູ່ໃນນີ້ມັນກໍແມ່ນຢູ່ ບໍ່ໄດ້ຢູ່ຈຸດດຽວກັນ ເຫັນບໍ່? ຕີນມັນຈະຢູ່ຄົນລະຊົນເນາະ. ເວລາແປະ ເຮົາຈະແປະໂຕອັນບ່ວງນີ້ ໂຕບ່ວງນີ້ທຸກຄົນ ໂຕນີ້ເນາະ ຢູ່ຕົວນອກ ຫຼືວ່າຢູ່ຕົວທາງໜ້າທ້ອງຂອງເຮົານີ້ ນີ້ ໂຕທາງນອກນີ້ເນາະ ເຮົາຈະແປະໃຫ້ຫົວມັນພຽງບ່ອນຂີດເນາະ ຕີນມັນຢູ່ເນາະບ່ອນຂີດພຸ້ນເດີທຸກຄົນເດີ ກາຍບ່ອນຂີດເດີນີ້. ແລ້ວເຮົາກໍຫຍິບໃສ່ເນາະ ຫຍິບໃສ່ປະມານສາມ ສີ່ ຫ້າປັກ ແບບຊີ້ ນີ້ ເຮົາຈະຫຍິບໃສ່ແບບຊີ້ ເຫັນບໍ່? ຫົວມັນໃຫ້ມັນພຽງກັນເນາະ. ໂຕນີ້ບໍ່ແມ່ນ ໂຕທີ່ມັນພຽງກັນບໍ່ແມ່ນທຸກຄົນ ໂຕນີ້ເນາະ ມັນຮອດນີ້ ຮອດນີ້ລະຂີດລົງນີ້ບໍ່ແມ່ນທຸກຄົນ ເຫັນບໍ່? ຕີນມັນຈະຢູ່ພີ້ເນາະ. ແລ້ວເຮົາກໍຈະຕັດ ແລ້ວເຮົາກໍຈະບ່າຍມາແບບຊີ້ທຸກຄົນ ເຫັນບໍ່? ຂໍຂອງມັນຈະໄປແບບຊີ້ເນາະ. ອັນນີ້ນຸ່ງຂວາຫາຊ້າຍ ແລ້ວໃຫ້ໜ້າມັນຊົນກັນທຸກຄົນ ນີ້ເຫັນບໍ່? ໜ້າຂໍມັນຈະຊົນກັນແບບຊີ້ເນາະ ຊົນກັນແບບຊີ້. ແລ້ວຕີນໂຕນີ້ໃຫ້ຢູ່ບ່ອນຂອງຂີດເດີ ໂຕນີ້ເດີ ຢູ່ບ່ອນຂອງຂີດປຽະເລີຍທຸກຄົນ ຕີນຂອງມັນນະ ນີ້ບ່ອນເຮົາຫຍິບນີ້. ເຮົາກໍຈະຈັບເນາະ ຈັບໃຫ້ມັນຊື່ໆທຸກຄົນ ນີ້ ຈັບໃຫ້ມັນຊື່ໆ ຫຍິບຂ້າງລະສາມສີ່ບາດເນາະ ນີ້. ແລ້ວເຮົາກໍຈະຂອດ ຂອດ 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 ຂອດໄວ້ໃຫ້ມັນແໜ້ນ ແລ້ວເຮົາກໍຈະດົນໄປແບບຊີ້ ແລ້ວກໍຕັດ ຕັດແລ້ວເຮົາກໍຈະມາກໍເບິ່ງເນາະ ເຮົາຈະມາກໍເບິ່ງແບບຊີ້ທຸກຄົນ. ນີ້ ໂຕນີ້ຈະເປັນໂຕທາງໃນເນາະ ຈະເປັນໂຕທາງໃນ ໂຕນີ້ຈະເປັນໂຕທາງນອກທຸກຄົນ. ແມ່ໜູຈະເຮັດແບບຊີ້ ນີ້ ກໍຈຶກເນາະ ກໍຈຶກໃສ່ແບບຊີ້ ແລ້ວມາດຶງເບິ່ງ ເຫັນບໍ່ນີ້? ມາດຶງເບິ່ງແລ້ວມັນຈະໄດ້ຫົວທີ່ແບບວ່າ ຊ່ວງນີ້ທຸກຄົນ ມັນຈະລຽບຄັກເນາະ ເຫັນບໍ່? ມັນຈະລຽບຄັກ. ບັດນີ້ເວລາໄປເກາະ ໄປເກາະກັບອັນນີ້ ມັນກໍຈະລຽບຄັກເດີ. ນີ້ເຫັນບໍ່? ອັນນີ້ຄືເຄັດລັບໜຶ່ງເນາະ ນີ້ ເກາະໃຫ້ມັນພຽງກັນແລ້ວເປັນແນວນີ້. ຜູ້ໃດທີ່ໃສ່ຫົວແລ້ວໃສ່ຂໍນ້ອຍແລ້ວຍັງແບບບ່ອນນີ້ບິດບ້ຽວເນາະ ບ່ອນນີ້ທີ່ແບບວ່າມັນວຳເຂົ້າ ຫຼືວ່າບ່ອນນີ້ຍັງປຸງຢູ່ເນາະ ໃຫ້ພິຈາລະນາ ລອງເອົາສູດນີ້ໄປເບິ່ງ. ບອກເລີຍວ່າເຮັດແລ້ວນີ້ຕິດໃຈລູກຄ້າແນ່ນອນ. ໄດ້ເຮັດແລ້ວນີ້ ຫຍິບແບບຊີ້ແລ້ວເນາະ ຫົວນີ້ຈະລຽບງາມແບບມັດໃຈລູກຄ້າແນ່ນອນຈ້າ. ລອງໄປປັບໄດ້ເດີທຸກຄົນເດີ.